ສະບາຍດີທຸກຄົນ. ສະບາຍດີຕອນຄ່ຳໆ ເດິກໆ ຍ່າງເຂົ້າມາໃນເຮືອນຄົວ. ໂອ້ຍ ສະບາຍດີ ສະບາຍດີ. ອອກມາ ມື້ນີ້ອາກາດດີມື້ນີ້ ຝົນບໍ່ຕົກ. ລູກຖາມວ່າຊິກິນບໍ່ປີ້ງເປັດ ຊິຊື້ເປັດປີ້ງໃຫ້ກິນ. ເນີ້ຍ ກຳລັງຕັ້ງເຕົາກັນຢູ່ນີ້. ໂອ້ຍ ບໍ່ນຸ່ງຮອດເສື້ອນັ້ນນະ. ນີ້ໆໆ ນີ້ປີ້ງເປັດ ປີ້ງເປັດ ປີ້ງເປັດ ນີ້. ມາເດີ ມາເດີທຸກຄົນເດີ ມາເດີ ເດີ ກິນເຂົ້າແລງນຳກັນເດີ ມາກິນເຂົ້າແລງນຳກັນເດີ. ແຊບບໍ່? ເຈ້ເພິ່ນຄ້ຽວຖ້າແລ້ວ ກິນຫົວບໍ່ ຫຼືກິນຂາມັນກ່ອນ. ວ່າໄປນຸ່ງເສື້ອໃຫ້ຕິໝໍນະ. ບໍ່ ບໍ່ຖ່າຍບໍ່. ນີ້ໆ ນີ້ລູກສາວ ລູກສາວນີ້ກຳລັງ ສົ່ງມາແລ້ວ ຍັງ ບໍ່ເລີຍ ບໍ່ຕອບແຊດ ປ້າວ ນີ້ກໍດີກະດອກ. ທ່າມກາງບັນຍາກາດນີ້ແຫຼະ ເຮືອນບ່າວຫຼຽວນະ. ຍາມກາງຄືນໄປຊີ້ ຕົ້ນໄມ້ຫຼາຍ ທຳມະຊາດ ແມງໄມ້ຊີ້ແຫຼະ. ຈະຂຶ້ນມາແຕ່ຂາຍເຄື່ອງ ແລ້ວກໍຊິປະມານນີ້ແຫຼະ ມາກໍມີໂອກາດ ມັນຝົນບໍ່ຕົກແດ່ມື້ນີ້. ຟ້າກໍມືດ ຝົນບໍ່ຕົກເນາະ. ແຕ່ວ່າທ້ອງຟ້າມືດຢູ່. ອ່າງປາກໍນອນຊ້າໆຢູ່ ນອນລະບໍ່ຈັກປາກໍດີ. ມີແຕ່ກະໂຖຜັກເດ້ ດອກໄມ້ນະຍົກອອກບໍ່ແລ້ວ ເຫຼືອແຕ່ຜັກເດ້. ທ່າມກາງບັນຍາກາດແຫຼະ. ສຸກຈັກຕອນລະ? ສຸກຈັກຕອນແລ້ວ? ນີ້ ປີ້ງຕີນ ປີ້ງຕີນ. ໂອ້ ຖ່ານຮ້ອນຄັກເລີຍ. ແຊບຢູ່ບໍ່ ສີມືລູກຊາຍ? ງົມບໍ່ໄດ້ ງົມບໍ່ໄດ້ ເງິນຂາຍເຄື່ອງບໍ່ມີ. ເຈົ້າເອົາໄປເບິດເລີຍ. ແຈ່ວ ໂອ້ ໃຊ້ແຈ່ວຊີຟູດຊະ. ບໍ່ມີ ເອົາ ແລ້ວກະປຸກກໍວ່າຍັງຢູ່ ບໍ່ ແບງ ກະປຸກໃສ່ມັນຈົນເບິດ ມັນຖິ້ມເບິດເລີຍ. ເອົາບ້າງເຂົາຫຼິ້ນແຕ່ວ່າ ໂອ້ຍ ມັນກໍບໍ່ແຊບແລ້ວ ໃນຄົນລະເລື່ອງກັນ. ຕ້ອງຈັບມາແຊບ. ເອົາບໍ່ແກງໜໍ່ໄມ້? ໂອ້ຍ ກິນປີ້ງເປັດ ໃຫ້ກິນແກງໜໍ່ໄມ້. ເອົາ ກິນກັບມັນ. ເວົ້າສຸພາບ ສຸພາບແດ່. ປີ້ງຂາເປັດ ປີ້ງຂາເປັດ ເໝືອນປີ້ງຕີນເປັດ. ປີ້ງເທົ້າເປັດ. ເບິ່ງ ກອບ ແຊບ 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 ແຊບ. ມັນກອບຫຼືມັນໄໝ້? ຫື? ໂອ້ ມີເບຍເລີຍເນາະ. ເບຍລາວບໍ່ ເບຍຕ່າງປະເທດ? ເບຍສະເຕນ ສະເຕນບໍ່? ເບຍລາວລາຄາແພງໄງ. ຍ່າງເບິ່ງເຫັນຢູ່ບໍ່? ພໍຫາ ຍັງພໍຢູ່ບໍ່? ຍ່າງເບິ່ງຢູ່ກ້ອງ ນັ່ງຊ້ອນກັນກັບອີ່ນົງ. ຍຳຫົກຂວາບເລີຍ ສຽງດັງຫົກຂວາບ. ແມ່ອຸ່ນແກງແມ່ມາກິນດູ ອຸ່ນແມ່ເອົາເທື່ອ ແບງ ເອົາເສື້ອມາໃຫ້ແບງນຸ່ງເລີຍ. ເປັນຫຍັງລະ? ບໍ່ສຸພາບ. ຕົວໃດຕ້ອງຕິດເຫຼືອງ. ສຸກນະເປັດ ໂຕກັດກະດູກນະ. ໄປຊ້ຳຢາກນອນແລ້ວບະ. ນອນກິນເຂົ້າແລ້ວກໍນອນ. ກິນຢູ່ບໍ່ມື້ນີ້? ຫຍາບເນາະ ເປັດເຖົ້າພວກເຈົ້າ ເນາະ. ໂອ້ຍ ຜ່ານແລ້ວແຈ່ວນະ. ຈ້ຳແຈ່ວ ອອກເລັກນະ. ໄປມາແບ່ງໃຫ້ແຈ່ວແບບ. ບໍ່ບອກແຕ່ໂດນເລີຍ. ໂອ້ ບໍ່ບອກຕັ້ງແຕ່ພຸ້ນແຫຼະ ແຕ່ເວັນ ເຈົ້າເຮັດອີ່ຫຍັງຢູ່ເຮືອນເຈົ້າ? ເອົາໄວ້ ຕາຍແລ້ວ ມັນຕາກໍບໍ່ເກີດນະ. ສ່ວນໃດມັນສຸກກໍຕັດກິນນະແມ່. ເອີ ດັງໄປຈອກໃກ້ໆໄມ. ຊອຍຈຸເປັດ. ເອົາສຽງລົງໄດ້ໄໝ? 10 ຮອບເລີຍ. ຢ້ານນະບໍ່ ຢ້ານນ້ຳຖ້ວມຕອນກາງຄືນ. ສີ່ຮອບ ໄປໂຮງງານສີ່ຮອບ ສີ່ຮອບ. ຮອດ ເອີ້ນຈັງເດີມາກິນນຳ. ເອົາມາກິນມາເບຍຫະ. ມັນກໍເຊົ້າເຢັນ. ບໍ່ເດີ ບໍ່ເດີ. ແລ້ວລະບໍ່ຕົ້ມເຄັມຫະ? ຢາກເດ້ ຕົ້ມເຄັມນະ ຢາກເດ້. ບໍ່ແບ່ງໄປນຸ່ງເສື້ອ ມັກແກ້ເສື້ອໝົດ. ເອົາໄວ້ຕິດຕາມເຈົ້າ ມີແຕ່ຢາກໄດ້ປາ. ຮະ? ມີແຕ່ຢາກໄດ້ປາຫວາ? ແມ່ນຢາກໄດ້ປາ. ນີ້ແຫຼະ ຊື້ຕະຫຼາດບໍ? ເຫັນໂຕນີ້. ເອີ ຈິ້ງຈອກ. ອັນນີ້ມັນຫຍັງ? ເອົາໂຕໃດຄົນມັກຕິດຕາມຫຼາຍ? ເບິ່ງ ເອີຍເຈົ້າ ເອີຍເຈົ້າ. ຄືບໍ່ໄດ້ຂ້ອຍແຕ່ມື້ນະ. ດີມາເຂົ້າເລື້ອຍເດີ ກົ້ມລົງ. ພໍແລ້ວກະດູກມັນເປັນໄດ້. ມາເດີປີ້ງເປັດ. ກິນປີ້ງເປັດເລີຍ. ມາເດີປີ້ງເປັດ. ກິນປີ້ງເປັດຢູ່. ມາເດີກິນປີ້ງເປັດ. ໂຕສາມບໍ່ເອົາບໍ່? ກິນປີ້ງເປັດແລ້ວເລີຍ. ເອົາມາກິນພີ້ແຫຼະ. ຄືວ່າເດ້ ພັນນີ້ກໍຈັບເອົາຄົນລະຕອນ ຄົນລະຕອນກໍເບິດແລ້ວເດ້ ເຮົາກໍບໍ່ໄດ້ກິນແລ້ວເດ້ເນາະ. ໂອ້ ນ້ຳມັນໜ້ອຍເນາະ. ລຸກເຂົ້າໄປເລີຍ. ເປັນນາພັນນະຕອນນະຜົວ ເອົາຂຶ້ນມາລູກພັນ. ນີ້ ເອີ ເອີ ກິນດິບ ກິນເດີ ເບິ່ງແດ່ ມັນທັນໄດ້ສຸກ. ຜ່າຕົວມັນສຸກກາງໆເດ້. ນີ້ ພັນນ້ຳກົ້ນມັນນີ້ລູກ. ອ້າວ ເຈ້ນ້ຳເພັດ ພັນອອກ ບາງກາງມັນສຸກ ພັນອອກ. ເດ້ ເບິ່ງຂາໂຕ້ຍມັນນະ ສຸກແຕ່ວ່າດາກມັນ. ຮະ ລຸກຍັງບໍ່ທັນ ໄວ້ລຸກແລ້ວເດ້. ນີ້ ໄຟເຮືອຄັກປານຫຍັງບັດນີ້. ໂອ້ ເອົານີ້ແຫຼະ ກິນອັນນີ້ເບິດແລ້ວ ກິນຫຍັງຕໍ່ບັດນີ້? ໂອ້ ຈັບແຕ່ໜ້າແບັງ ເອົາເພັດບັງໄວ້ ຊອກຫາແຕ່ໜ້າແບັງ. ພັກມາເລີຍນະ ອີ່ມແລ້ວກໍນອນລະ ເມື່ອຍລະ ຂາຍເຄື່ອງໝົດມື້ລະ. ເອີຍ ເບິ່ງ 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 ແລ່ນຕຳຂາກ້ອງຊະ ແດງໆ. ບໍ່ໄຫວເນາະ ຍັງບໍ່ແຫມຄັກນະ. ບໍ່ກິນ ມັນດື່ມໄດ້ບໍ່? ເອົ້າ ປີ້ງກອບໆ. ເຮີ້ຍ ບໍ່ແມ່ນບັກປ້າ ບັກອີ່ຫຍັງເກາະ ປ້າຢູ່ບ້ານພັກອັນນີ້ແຫຼະນະ ມາອີກໄປສະເໜີ ໄດ້ນອນແລ້ວ ບໍ່ໄຫວແລ້ວ ຕົ້ມໝີ່ກິນກໍໄດ້ ກໍລົງອີກ ແລ້ວມາຖືກະ. ອໍ ມັນຊູມັນກໍຢູ່ ມັນກໍຄວັນແລ້ວເປັນບໍ່ ໄຟຊິລຸກ. ຜິດທວນ ນີ້ ປາກໍເຫຼືອຢູ່ສອງໂຕ. ເມື່ອນັ່ງຖ້າ ມີຄົນມາຖາມ. ແບນນະ ຄັນເຫັນມີດ ຢູທູບ. ແຕ່ວັນເສົາມັນຂາຍເຄື່ອງບໍ່ໄດ້ ມີຄົນຫຼາຍ ລູກຄ້າບໍ່ຫຼາຍ. ອະປຶມ ອະປຶມ. ຄລິບຖ່ານເອົາອີກເລີຍ. ເອີ ເອົາໃສ່ມັນພໍດີແລ້ວ. ໂອ້ຍ ໄປຫາຕົ້ມເຄັມມາກິນແຫຼະ. ເປັດຕາມໜ້າເພິ່ນ. ຮ້ອນ ໂອ້ຍ ລຳຄານ. ເອົາ ມາ ມາ ກິນອີກຕອນໜຶ່ງແລ້ວກໍພໍ ແຕ່ລະຕອນພໍ່ຈ້າຂຶ້ນມານະ. ອ້າຍ ນີ້ປີ້ງຕີນເລີຍ. ເອົາ ເດ້ນີ້ ຕີນໄປນີ້. ເອົາ ເດ້ ເອົາ ໂອ້ ເດ້ນະ. ປີກມັນເນາະ. ໂອເຄເນາະທຸກຄົນເນາະ ຈົບຄລິບສ່ຳນີ້ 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 ໃຈ ໃຫ້ເຂົ້າມາເບິ່ງເຂົ້າມາຊົມ ຂໍໃຫ້ທຸກຄົນມີຄວາມສຸກຄວາມຈະເລີນເນາະ ຢ່າເຈັບຢ່າຈົນ ປາສະຈາກໂລກໄພໄຂ້ເຈັບ ຄ້າຂາຍຫງາຍມື ລ່ຳລວຍ ລ່ຳລວຍ. ຂອບໃຈ ຂໍຈົບຄລິບສ່ຳນີ້.